ສະບາຍດີ ສະຫວັດດີ FC ເບິດທຸກຄົນທີ່ເຂົ້າມາຕິດຕາມໃໝ່ເນາະ ແລ້ວກະ FC ເກົ່າ. ມື້ນີ້ຊິພາມາເບິ່ງໂຊນຜັກກ່ອນ FC ທຸກຄົນ. ຊິພາ FC ທຸກຄົນ ເຮີບຸນເພັງພາເບິ່ງສວນຜັກກ່ອນເນາະ. ເປັນຈັ່ງໃດສວນຜັກອີ່ລອຍນີ້ເຮີ ສວນຜັກອັນນາງບຸນເພັງ? ໝູກິນໝົດແລ້ວ ໝູກິນໝົດແລ້ວ. ເບິ່ງ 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 ແນວບ່າວພາເຮົາໄປ ພາອັນ FC ເຂົ້າໄປເບິ່ງກ່ອນເດີ. ປາ ທີ່ໂທ ນາງເພິ່ນໄດ້ອັນຜັກກະໝູກິນເບິດ ເພິ່ນວ່າ. ປາ ທີ່ໂທ ໄດ້ຕາໜ່າງບັກຄັກໆໜຶ່ງ. ໃສ່ໝາກແຕງນະ ກິນແລ້ວບໍ່? ກິນໝົດແລ້ວ. ສະບາຍດີປ້າລຸງກ່ອນ. ເອີ ມາພີ້ກ່ອນຕະວະ ມາສະບາຍດີດີໆ. ໃສ່ ໃສ່ ເອີ ເອົາ ສະບາຍດີໄໝ? ສະບາຍດີງາມໆ. ເອີ ປາ ໂທ ນາງເພິ່ນນັ້ນ. ໃສ່ ຊິເອົາອີ່ຫຍັງກໍໃຫ້ອ້າຍເບິ່ງຫາ? ຊິເອົາຫຍັງໃຫ້ບ່າວເບິ່ງ? ເອົາສາລີບໍ່? ແນ່ ໃສ່ໝາກສາລີເຈົ້າຫາ? ໃຜ ກິນໝົດແລ້ວ. ໂອ້ຍ ບໍ່ໄດ້ກິນນຳແລ້ວຊະ. ອັນ ໃຜປູກໝາກສາລີໃຫ້ນີ້? ພໍ່ຂ້ອຍກັບແມ່ຂ້ອຍ. ໂອ້ ພໍ່ກັບແມ່ກໍດຸຢູ່ຊະເນາະ. ເອີ ບຸນເພັງກໍວ່າພໍ່ກັບແມ່ປູກ. ອີ່ລອຍເຮັດອີ່ຫຍັງຫັ້ນນະ? ແນ່ ມັນຫັກອີກແລ້ວ. ປິດອອກເລີຍ ເປັນຫຍັງ? ມັນຕາຍແລ້ວເດ້ກົກມັນນີ້. ນີ້ ເບິ່ງດູຫາ ມັນເປັນໄນຢູ່ບໍ່? ແກະໃຫ້ບ່າວເບິ່ງແດ່. ເອົາໄປແລ້ວເຮັດແນວໃດກິນ? ແກງ ແກງ. ເອົ້າ ນີ້ ຢຽບນ້ຳ. ບໍ່ແມ່ນ ມາ ຕົ້ນສາລີເຈົ້າ. ເບິ່ງແດ່ນີ້ ປິດໝົດແລ້ວໝາມັນນີ້. ປິດແລ້ວຫຼືຍັງ? ຍັງບໍ່? ກິນໝົດແລ້ວ ກິນໝົດແລ້ວ. ໃສ່ເບິ່ງ ເບິ່ງ ແກະ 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 ແກະເບິ່ງ ບ່າວຊິຖ່າຍໃຫ້ອັນ FC ເບິ່ງນີ້ນະ. FC ວ່າ ໂອ້ຍ ບຸນເພັງເປັນຕາແພງກະເນາະ. ມື້ນີ້ແຮ່ງອີ່ລອຍແຮ່ງໄດ້ຊຸດງາມມື້ນີ້ເນາະ. ໃຜຊື້ຊຸດໃຫ້ນີ້? ບ່າວລາວ ບ່າວລາວ. ເອີ ງາມເນາະ ສີອັນຊົມພູອ່ອງຕ້ອງເລີຍ. ຊິແລ້ວແລ້ວບໍ່ແກະນີ້? ແທນ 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 ເບິ່ງດູ ເຮັດ ເອີ ນີ້ ເອົາ ບໍ່ໄປຈີ່ເນາະ. ວ້າ ຕິໂທ ພີ່ນ້ອງ ຫຼານນ້ອຍບຸນເພັງໄດ້ໝາກສາລີໜຶ່ງໜ່ວຍ ນີ້ ເອົາໄປຕົ້ມແລ້ວນີ້ເນາະ. ບໍ່ ຊິກິນດິບ. ນີ້ ນີ້ສວນຜັກເພິ່ນກະທຸກຄົນ ຜັກກະມັນແຫ້ວອັນນີ້ແນ່ແລ້ວ ຜັກເພິ່ນກະໄດ້. ອັນນີ້ຄືສວນຜັກຫຼັງບ້ານ. ເອີ ອອກໄດ້ບໍ່ນະ? ແນ່ ຕິດກັບດັກ ອອກບໍ່ໄດ້ເດີບາດນີ້. ບັກແຕງກະອັນບຸນເພັງວ່າກິນໝົດແລ້ວວ່າຊັ້ນ. ຮະ? ກິນໝົດແລ້ວ. ນີ້ ອັນນີ້ຜັກຫຍັງອັນນີ້ຫະ? ເປັນດອກງາມອີ່ຫຼີອັນນີ້ ເປັນຕາຢາກໄດ້ໄປປູກເນາະນີ້. ເບິ່ງນີ້ ອີຫຍັງໝາກມັນບໍ່ນີ້ບຸນເພັງ? ນີ້ສຸກແລ້ວນີ້ ກິນໄດ້ຊະບໍ່? ອັນນີ້ຄືສວນຜັກເພິ່ນເດີທຸກຄົນເດີ ສວນຜັກຫຼັງບ້ານເພິ່ນ ຂອງສາວລອຍເນາະ. ແລ້ວກະເພິ່ນກະໄດ້ສານຕໍ່ບໍ່ ຫຼືວ່າຈັ່ງໃດເນາະ? ຕິໂທ ທຸກຄົນ ໂຕນີ້ອັນເປັນຜ້າກັ້ງ ອັນນີ້ຜ້າກັ້ງສວນເພິ່ນ. ນີ້ ແບ້ກະເຂົ້າຢູ່ບໍ່ບຸນເພັງ? ຮະ? ມີແຕ່ຫຍ້າເຂົ້າ ແບ້ບໍ່ໄດ້ເຂົ້າບໍ່? ນີ້ເປັນສວນສາລີເດີ ພໍ່ແມ່ພີ່ນ້ອງ. ບ່າວບັ້ງກະພາ FC ມາເບິ່ງເດີ ໂຕນີ້ເດີ ພາເບິ່ງສວນເພິ່ນພຸ້ນ. ທາງສາວລອຍເພິ່ນກໍຍັງຄາວນົມໃຫ້ລູກຢູ່ເນາະ. ຈັກໜ້ອຍຈຶ່ງຍ່າງໄປຫາເພິ່ນເນາະ ຈຶ່ງຍ່າງໄປຫາເພິ່ນນຳກັນ. ບ່າວບັ້ງກະເຂົ້າມາມື້ນີ້ກະບໍ່ໄດ້ມີອີ່ຫຍັງແລ້ວທຸກຄົນເອີຍ ບໍ່ໄດ້ມີອີ່ຫຍັງມາຝາກມາຕ້ອນບຸນເພັງ. ອັນນີ້ໃຊ້ບໍ່ໄດ້ແລ້ວບໍ່ນີ້? ໃຊ້ບໍ່ໄດ້ແລ້ວ. ໂອ້ ມັນອອກແລ້ວທຸກຄົນ ແຜ່ນມັນຕົກເນາະ ແຜ່ນໂຊລາເຊວຕົວນີ້. ມັນ ຫັກບໍ່ ຫຼືວ່າຈັ່ງໃດເນາະ? ເຫັນມານີ້ ສາຍມັນມານີ້. ພໍ່ເຖົ້າເກິ່ງກໍບໍ່ຢູ່ມື້ນີ້ກໍໄດ້. ແລ້ວມັນໄປຫຸ້ງແນວໃດອັນນີ້? ລະບັງກໍບໍ່ງງແທ້. ໃຊ້ແສງອາທິດເນາະ ແຕ່ບໍ່ຮູ້ວ່າມັນໄປຫຸ້ງຈັ່ງໃດ ຫຸ້ງອ້ອມນຳແຜ່ນທອງນີ້ບໍ່? ເພາະວ່າຊົນໂຕນີ້ມັນກະເນາະ ເອົ້າ ບໍ່ຮູ້ຈັກນະທຸກຄົນ. ນີ້ ຮະ ຈີ້ແຫຼະ ຈີ້ແລ້ວບໍ່? ບຸນເພັງໄດ້ກິນຂະໜົມໄປຈັກແລ້ວມື້ນີ້ເນາະ. ກິນຢູ່ຂະໜົມ ກິນຈັກກ້ອນ ຖ້າກິນຂະໜົມນີ້? ເວົ້າກ່ອນ ເວົ້າກ່ອນ ເອົາກິນຈັກກ້ອນ? ຮະ ຫ້າກ້ອນ. ໂອ້ຍ ຫ້າກ້ອນ ກິນຫຼາຍແທ້. ຊິບໍ່ອັນເປັນແຂ້ວແມງບໍ່? ບໍ່ເປັນດອກ. ບໍ່ເປັນບໍ່? ພໍ່ນັ້ນໄປງານດອງຍັງບໍ່ທັນມາຊ້ຳ. ສຸກແລ້ວ ມັນເພັງຈີ້ເລີຍບໍ່ນີ້ຫະ? ມື້ນັ້ນອີ່ລອຍກິນເພິ່ນເລີກໍມື້ນັ້ນນະ. ນັ່ງ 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 ດຽວບ່າວຊິຖາມ. ມື້ນັ້ນອີ່ລອຍກິນເພິ່ນເລີອັນຂາວໆນະ ກິນກະດູກ. ໝົດແລ້ວກະດູກຫະ? ໝົດແລ້ວ. ແຊບຢູ່ບໍ່? ແຊບຢູ່. ມື້ນີ້ເດ້ ຊິກິນອີ່ຫຍັງກໍມື້ນີ້ຫະ? ກິນສາລີ. ຊິບໍ່ປັນໃຫ້ບ່າວກິນນຳແດ່ບໍ່ເນາະ? ບ່າວກໍມານັ່ງເຜົາໃຫ້ຢູ່ນີ້. ຮະ ມັນຊິສຸກແລ້ວບໍ່ນີ້ຫະ? ເບິ່ງດູນີ້ ແມ່ນໄຟໄໝ້ແລ້ວບໍ່ຈັກ. ສຸກແລ້ວ. ນີ້ ເບິ່ງດູ ເບິ່ງດູ. ອັນເພິ່ນຈີ່ໝາກສາລີເພິ່ນວ່າ ໝາກສາລີເພິ່ນມັນແຫ້ວ ແຫ້ວແລ້ວເພິ່ນຈີ່ເອົາ. ໂອ້ ບຸນເພັງກໍຮູ້ຈັກ ໃຜພາເຮັດແນວນີ້ຫະ? ແມ່ເຈົ້າພາເຮັດແນວນີ້ບໍ່? ໂອ້ ລາວກໍຈື່ເນາະ. ເຂົາເຮັດແບບໃດ? ເຂົາເອົາໃສ່ໄມ້ບໍ່? ໂອ້ ເຂົາເອົາໃສ່ໄມ້ແລ້ວເຂົາມາປີ້ງໃສ່ໄຟນີ້. ອັນນີ້ເດ້ນີ້ ມັນໄໝ້ແລ້ວນີ້ ອີ່ລອຍບໍ່ພິກບໍ່? ຢ່າມັນບໍ່? ນີ້ ບຸນເພັງວ່າ ອັນ ຄັນກິນຂະໜົມກໍຊິກິນຫ້າກ້ອນ ເພິ່ນວ່າ. ຄັນກິນສາລີນີ້ກໍເພິ່ນຊິບໍ່ປັນໃຫ້ບ່າວກິນນຳບໍ່ຈັກແລ້ວ ໝາກສາລີອັນດຽວເນາະ. ໝາກສາລີອັນດຽວ ເພິ່ນວ່າ ບຸນເພັງກໍຢາກຄືກັນ ຄັນຊິປັນໃຫ້ບ່າວກິນກະຢ້ານມັນໝົດ ເພິ່ນວ່າ ບຸນເພັງກໍຊິກິນຜູ້ດຽວເນາະ. ກິນກັບແມ່ ບ່າວເດ້ສະ ຄັນໃຫ້ບ່າວກິນກັບບຸນເພັງກໍບໍ່ໄດ້ກິນເນາະ. ບຸນເພັງຊິຈີ່ໃຫ້ບ່າວຊະວ່ານີ້. ຮະ ບຸນເພັງເປັນໄດ໋ທຸກຄົນ ຮູ້ຈັກຄວາມ ປະມານປີໜ້ານີ້ກໍໜ້າຈະເຮັດຢູ່ເຮັດກິນໃຫ້ພໍ່ໃຫ້ແມ່ເປັນແຫຼະ ພໍ່ແມ່ພີ່ນ້ອງ. ເພາະເບິ່ງຈາກນາງກໍຮູ້ຈັກຂະຫຍັນເດ້ນີ້ ເບິ່ງດູ ເພິ່ນອັນເດັດເອົາໝາກສາລີແລ້ວກໍມາແລ່ນໃສ່ໄຟນີ້ ບ່າວບ້າງກໍບໍ່ທັນໄດ້ແນມເບິ່ງ. ເຂົາໜຶ່ງມາຖາມສາລີເດ້ ເພິ່ນວ່າເອົາມາປີ້ງແລ້ວ ເພິ່ນວ່າ. ປຸດເບິ່ງແດ່ ນາງຮູ້ຈັກຄວາມຫາເກັບຜືນເກັບອີ່ຫຍັງເນາະ ຕາມພາສາເດັກຫັ້ນແຫຼະທຸກຄົນ. ນີ້ ຊິເຮັດອີ່ຫຍັງບາດນີ້? ລະວັງເຕະໄມ້ເດ້. ເກີບເດ້ ຄືບໍ່ຖືເກີບຫະ? ຫຶ ບໍ່ແມ່ນຂາດແລ້ວບໍ່? ອູ້ນ ບໍ່ແມ່ນເກີບງາມເຈົ້າບໍ່ຫະ? ແມ່ນນະ. ເກີບກະສີງາມໆ ເສື້ອກະງາມໆ ທຸກຄົນ. ນີ້ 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 ໄຟໄໝ້ແລ້ວ. ແມ່ລອຍຊັກໃຫ້ຢູ່ບໍ່ເສື້ອນີ້? ຫຶ ຊັກ ຊັກຢູ່. ມື້ນັ້ນບ່າວບ້າງມາແລ້ວເຫັນເພິ່ນຊັກເຄື່ອງຢູ່ທຸກຄົນ ແຕ່ວ່າຄລິບວິດີໂອມັນຍັງບໍ່ທັນໄດ້ລົງເນາະ ມື້ເອົາມະຂາມມາຝາກເພິ່ນນັ້ນແຫຼະ. ເຫັນເພິ່ນຊັກເຄື່ອງເຕັມສອງຄັນສາມບັກໃຫຍ່ໜຶ່ງເນາະ. ບຸນເພັງໄດ້ຊັກເປັນແລ້ວ? ຊັກແລ້ວ. ຊັກແລ້ວ. ເປັນຢູ່ບໍ່ຊັກເຄື່ອງ? ໂດຍ. ໂອ້ ເກັ່ງແທ້. ມື້ໜ້າບ່າວຊິມາເບິ່ງແຫຼະ ໃຫ້ບຸນເພັງຊັກເຄື່ອງ. ນີ້ ເດັກນ້ອຍຍອດກະຕັນຍູ ຮູ້ຈັກແນ່ທຸກຄົນ. ຫຶ ນີ້ໆໆໆໆ ອອກບໍ່ນີ້? ຍັງ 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 ຍັງ. ເຈັບແລ້ວບໍ່ຫະ? ມາ ມາ ເປົ່າໃຫ້ ເປົ່າໃຫ້. ບໍ່ໄດ້ເຈັບ. ແນ່ ເກັ່ງແທ້. ບຸນເພັງວ່າບໍ່ເປົ່າກໍໄດ້ ເພິ່ນວ່າບໍ່ເຈັບເນາະ. ເອົາ ໃຫ້ເພິ່ນຈີ້ປະໄວ້ນີ້ກ່ອນ. ດຽວມາສອບຖາມສາວລອຍກ່ອນເດີທຸກຄົນເດີ. ພໍ່ເຖົ້າເກິ່ງເນາະ ພໍ່ເຖົ້າເກິ່ງກໍບໍ່ຢູ່ຊ້ຳ ພໍ່ໃຫຍ່ເກິ່ງກໍໄດ້. ນີ້ ເພິ່ນຢູ່ກັບໃຜເນາະອັນນີ້. ສະບາຍດີສາວລອຍ. ຕິດໂທຍິ້ມເປີຍໆ. ເພິ່ນເລີອັນຢູ່ໃນຜ້າຫົ່ມນະ. ໂອ້ ນອນແລ້ວ. ເພິ່ນນອນແລ້ວທຸກຄົນ. ບຸນເພັງ ບຸນມີເນາະ. ນາງບຸນມີເພິ່ນນອນແລ້ວເນາະ. ໜາວຢູ່ບໍ່ສາວລອຍ? ໜາວ. ໂອ້ຍ ໄດ້ເສື້ອງາມຊະເນາະ. ເພິ່ນກໍໄດ້ເສື້ອງາມທຸກຄົນ. ຜູ້ລູກເພິ່ນກໍຈີ້ໝາກສາລີທັງຜູ້. ເຈົ້າຕຽມກິນໝາກສາລີເດີ ບຸນເພັງຈີ້ໝາກສາລີໃຫ້ເຈົ້າກິນເດີ ເນາະບຸນເພັງ. ສຸກແລ້ວບໍ່ຫັ້ນ? ເອົາມາໃຫ້ແມ່ເຈົ້າກິນນຳແຫຼະ. ບໍ່ແລ້ວ ບໍ່ກິນ. ອ້າວ ບຸນເພັງຕັ້ງໃຈຈີ້ໃຫ້. ບຸນເພັງກໍຕັ້ງໃຈຈີ້ເນາະ. ບໍ່ລົງໄປໃສ ບໍ່ ໄມ່ເຫັນບໍ່? ວານນີ້ເດ້. ວານນີ້ເຫັນ ມາແຕ່ພຸ້ນ. ແຕ່ວານກະລາງ. ຖາມເພິ່ນແລ້ວບໍ່? ບໍ່ໄດ້ຖາມ. ເພິ່ນມາແຕ່ພຸ້ນ. ໄປຫາເອື້ອຍພອນວິໄລ. ເນາະທຸກຄົນ ພໍດີວ່າອັນເອື້ອຍພອນວິໄລຫັ້ນ ເພິ່ນກະຄືຊິແບບອັນນັ້ນລະຕິບໍ? ເຮົາກໍໄປຕັ້ງແຕ່ມື້ນັ້ນພຸ້ນແຫຼະ ຫຼືວ່າຊິຕັດໃຈແລ້ວບໍ ຫຼືວ່າຈັ່ງໃດ ຫຼືວ່າຍັງຄິດອັນໝາຍຮັກໝາຍອັນ ຢາກສ້າງຄອບສ້າງຄົວຢູ່ຈັກແລ້ວເນາະ. ທາງສາວລອຍນີ້ກໍດີໃຈແຫຼະ ຄືເຫັນຄລິບກ່ອນລົງໄປຫັ້ນກໍວ່າ ຖ້າເອື້ອຍຊິສ້າງຄອບສ້າງຄົວໃໝ່ກໍດີໃຈເນາະ. ດຽວເອື້ອຍອັນນ່າ ໄດ້ມີຜູ້ພາເຮັດພາຫາ ຜູ້ພາໄຖໄຮ່ໄຖນາວ່າຊັ້ນຊະ. ໃສ່ເບິ່ງ ໃຫ້ບ່າວເບິ່ງດູ ພີ່ໆ ຍ່າງມາພີ້ ບ່າວມີແນວມາແລກປ່ຽນໃດ໋. ເດີມາໃນເລີ ມີເຮົາກິນນຳຊ້ຳແລ້ວ ບ່າວມີຫຍັງນີ້ ມີເດີ ມາຕິ ປ່ຽນກັນຕິ ມາປ່ຽນກັນ ມາປ່ຽນ ມາພີ້. ພີ້ ມານັ່ງພີ້ມາ ມານັ່ງພີ້ ບ່າວມີຫຍັງມາໃຫ້ຢູ່ ນີ້ ໄປລີ້ເດີທຸກຄົນ ເພິ່ນໄປລີ້ແລ້ວ ມາພີ້ລູກ. ໂອ້ ພໍ່ເຖົ້າເກິ່ງຫັ້ນຍັງບໍ່ທັນມາ ຮູ້ຈັກຄວາມຄົນຢູ່ບໍ່ຫັ້ນ ຫຼືວ່າເມົາແປເມົາແປດ? ຮູ້ຈັກຢູ່. ໃຄແນ່ຊັ້ນ ເພາະວ່າເພິ່ນກໍໄປຊ່ອຍວຽກຫັ້ນແຫຼະເນາະ. ໂດຍ ຊ່ອຍວຽກກໍຢູ່ເຮືອນນີ້ເດ້ຊະ ຢູ່ກັບລູກ. ໂອ້ໂຫ ເພາະວ່າມັນມີງານນະທຸກຄົນ ງານນັ້ນກໍເປັນຫຼານເພິ່ນເນາະ. ແມ່ນ ຄັນຊິປະກໍບໍ່ໄດ້ອີກທຸກຄົນ. ຄັນປະແມ່ຫັ້ນປະໄດ້. ນີ້ກໍຢູ່ຜູ້ດຽວ ໜາວ ຕຸ້ມຜ້າຫົ່ມແລ້ວ ມື້ຄືນນີ້ກໍໄດ້ເນາະ. ຕຸ້ມຜ້າຫົ່ມຫຼາຍໆເດີ ເຫັນແລ້ວແຫຼະ ເຫັນບໍ່ ມີຢູ່ເລີຍ ຕຸ້ມຜ້າຫົ່ມຫຼາຍໆ. ຂ້ອຍໄດ້ຍິນໝໍວຽງ ຂ້ອຍ ໄດ້ຍິນບໍ່ ໝໍພາກ່ອນ ທຳອະໄລ. ໂອ້ ເພິ່ນຍັງຢູ່ຫຼິ້ນຢູ່. ໂອ້ ພາກ່ອນ. ຖ້າເພິ່ນຫຼິ້ນເມື່ອຍແລ້ວ ເພິ່ນຈັ່ງຊິກັບມາມັກ. ໂອ້ ເພິ່ນໃຫ້ທ່າອີກທຸກຄົນ. ນີ້ເບະເຈີ ບຸນເພັງບຸນມີເບະເຈີທຸກຄົນ. ເພິ່ນນອນແລ້ວທຸກຄົນເອີຍ. ເພິ່ນວ່າອັນເມົາໝາກສາລີສຸກ ບໍ່ ບຸນເພັງ ຫຶ ນີ້ ຕີປຸງແລ້ວ. ນີ້ຫັ້ນແຫຼະ ກິນໝາກສາລີບໍ່ສຸກ ບ່າວບອກຢູ່ ຈະກິນໝາກສາລີ. ມາພີ້ ມາພີ້ ເຕີປານໃດເດີ ເຕີປານໃດ. ນີ້ ໄດ້ເກັບມາໃຫ້ແມ່ກິນນຳຢູ່. ນີ້ ແມ່ກິນມື້ເຊົ້ານີ້. ບຸນເພັງເດ້ ນີ້ ນ້ອງຕື່ນເດີ ບຸນມີນອນແລ້ວທຸກຄົນ. ເພິ່ນອັນ ອາການເພິ່ນເປັນແນວໃດດຽວນີ້ຮະ? ມີສະບາຍໄຄແນ່ແຫຼະ. ປົກກະຕິແຫຼະເນາະ. ເຂົ້າເດ້ ເພິ່ນກິນຢູ່ບໍ່? ກິນ. ໂອ້ ເຂົ້າກໍກິນຢູ່ທຸກຄົນ. ເອົ້າ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ຄລິບໜ້າບ່າວບັ້ງຈະມາຖາມເພິ່ນເນາະ ແລ້ວກໍມີຂອງດັບຂອງດີຢູ່ເນາະ ມາໃຫ້ເພິ່ນຢູ່ທຸກຄົນ. ມາເຊີໄພສອງແມ່ລູກນີ້ແຫຼະ ມີຮູ້ວ່າເພິ່ນຊິດີໃຈບໍ່ ຫຼືວ່າຈັ່ງໃດເນາະ. ບ່າວບັ້ງກະມີແນວທີ່ມີຄ່າຈັກໜ້ອຍແດ່ແຫຼະ ສາວລອຍເອີຍ. ຈັ່ງໃດກະຕິດຕາມເບິ່ງວິດີໂອຕໍ່ໄປເນາະ. ເອົາ ສ່ຳນີ້ແຫຼະພີ່ນ້ອງເອີຍ. ເອົາ ສະບາຍດີສາວລອຍ. ສະບາຍດີ. ໂດຍ.